ໃຈພັງຄີ ຍັງຮັກຄົນດີບໍ່ມີປ່ຽນແປງ ເຖິງອ້າຍຊິມີຄູ່ແຂ່ງ ຄືທ້າວຜາແດງແຍ່ງນ້ອງນາງໄອ ຮັກມາຈິສາ ແຕ່ບໍ່ອາດໄດ້ນ້ອງສາມໄວ ຊາດນີ້ເຖິງແມ່ນບໍ່ໄດ້ ຂໍລໍຊາດໃໝ່ຫວັງໄດ້ຄອບຄອງ ເປັນລູກນາຄາ ບຸນວາສະໜາເກີດມາຕ່ຳຕ້ອຍ ແປງກາຍເປັນກະຮອກນ້ອຍ ງອຍງາໄມ້ໄດ້ແຕ່ຫຼຽວມອງ ນ້ອງໃຈດຳຫຼາຍ ຈະຕ້ອງຕາຍດ້ວຍຄຳສັ່ງນ້ອງ ລູກທະນູນາຍພານມີນ້ອງ ສຽບເຂົ້າທ້ອງຕ້ອງຂາດໃຈຕາຍ ຂໍອະທິຖານເປັນພະຍານເດີແຜ່ນດິນແຜ່ນຟ້າ ຂໍໃຫ້ສິ້ນສັງມັງສາຂອງຜູ້ຂ້າມີຕັ້ງຫຼວງຫຼາຍ ຊາວເມືອງອັງອໍ ໃຜມາຂໍໃຫ້ພໍແຈກຢາຍ ໃຜໄດ້ກິນໃຫ້ມັນສູນຫາຍ ແຜ່ນດິນກາຍເປັນທະເລຄືນໃຫຍ່ ຈາກໃຈພັງຄີ ຍັງຮັກຄົນດີບໍ່ມີເສື່ອມຄາຍ ຊາດນີ້ເຖິງຈະຕ້ອງຕາຍ ຂໍຝາກໃຈໄວ້ກັບຄົນດີ ຝາກແດ່ເດີຜາແດງ ຈົ່ງຊ່ວຍເບິ່ງແຍງນ້ອງໄອຄົນນີ້ ວາສະໜາຂອງທ້າວພັງຄີ ພໍສ່ຳນີ້ຂໍຢູ່ຕາມກຳ. ຂໍອະທິຖານເປັນພະຍານເດີແຜ່ນດິນແຜ່ນຟ້າ ຂໍໃຫ້ສິ້ນສັງມັງສາຂອງຜູ້ຂ້າມີຕັ້ງຫຼວງຫຼາຍ ຊາວເມືອງອັງອໍ ໃຜມາຂໍໃຫ້ພໍແຈກຢາຍ ໃຜໄດ້ກິນໃຫ້ມັນສູນຫາຍ ແຜ່ນດິນກາຍເປັນທະເລຄືນໃຫຍ່ ຈາກໃຈພັງຄີ ຍັງຮັກຄົນດີບໍ່ມີເສື່ອມຄາຍ ຊາດນີ້ເຖິງຈະຕ້ອງຕາຍ ຂໍຝາກໃຈໄວ້ກັບຄົນດີ ຝາກແດ່ເດີຜາແດງ ຈົ່ງຊ່ວຍເບິ່ງແຍງນ້ອງໄອຄົນນີ້ ວາສະໜາຂອງທ້າວພັງຄີ ພໍສ່ຳນີ້ຂໍຢູ່ຕາມກຳ. ໄປກັບກ່ອນ ມາໄວເມືອໄວ ໄປກັບແລ້ວນີ້ ເພາະວ່າໄປຖ່າຍໃຫ້ວົງດົນຕີ ຢ້ານວ່ານອນຢ້ຽມຢາມຖາມຂ່າວ ທະນາກ່ອນ ຖ້າ ບັດນີ້ກໍຊິຖ້າມາດອງອາລິດພຸ້ນລະ ຮອດອາລິດແຕ່ງງານເອົາຜົວພຸ້ນລະ ຈັ່ງມາອີກບັດນີ້ ດົນໆຈັ່ງມາ. ຢູ່ນຳດຽວບໍ່ຮູ້ແນວລົມນະ ມີແຕ່ຫົວ. ອາລິດ ອ້າຍຊິຊວນໄປເຮັດວຽກຢູ່ຝັ່ງໄທ ບໍ່ໄປບໍ່? ບໍ່. ເປັນຫຍັງບໍ່ຢາກໄປ? ຢູ່ເຮືອນກໍມີວຽກເຮັດຢູ່. ຢາກຖາງໄຮ່ ຢາກຖາງໄຮ່ ມີແຕ່ກິນເລີຍ ເນາະ. ບໍ່ຊັ້ນລະບໍ່ມີຜູ້ຖາງໄຮ່ຊ່ອຍບໍ່? ຖາງບ່ອນໄມ້ ເອີ ຖາງໄມ້ເອີຍ ໄປຕາມເກົ່າຢູ່ນັ້ນຈຶ່ງໄດ້ກິນ. ສົມມຸດວ່າເຂົາໃຫ້ອາຄີມສາຍນ້ຳມາໃຫ້ອາລິດຈັບ ແລ້ວກໍເຕັ້ນ ໜ້າເຮົາຍັງມີສິວ. ມັນຫາກະຂຶ້ນຫວາ ຫຼືວ່າມັນຂຶ້ນດົນແລ້ວ? ມັນຂຶ້ນດົນແລ້ວ. ມັນຂຶ້ນສາວຊື່ໆຕິເນາະ. ບໍ່ຮູ້ ເຮົາຖາມໝົດຫຼາຍ ກ່ອນ. ນ້ອງລອງບົວທາລອງເບິ່ງ. ສົມມຸດວ່ານ້ອງລອງບົວທາແລ້ວ ແຕ່ກ່ອນນ້ອງໃຊ້ຫຍັງ? ໂອເລຫວາ? ນ້ອງໃຊ້ຫຍັງ? ແຕ່ກີ້ໆພຸ້ນ ແຕ່ 2-3 ປີຫຼັງ. ໃຊ້ພອນ. ແລ້ວເປັນຫຍັງຈັ່ງເຊົາໃຊ້ພອນ? ຕອນນັ້ນກໍງາມຢູ່. ມັນເປັນສິວ. ອໍ ໃຊ້ພອນແລ້ວລະເປັນສິວ ແລ້ວລະປ່ຽນມາໃຊ້ຄຣີມ. ເບິ່ງແຫຼະ ໜ້າມັນຈະເປັນເລື່ອງນີ້ນະ ຄືຄຣີມມັນຈະຕຳໄປເລີຍ. ສິວກໍງາມ ຄົນງາມ ສິວກໍງາມ ສິວຂຶ້ນສາວກໍງາມ. ກະຫາຄົນມາເລີຍ ຖ້າ ຊິຖ້າຫຍັງ? ມັນເຊົາໄໝ? ເອົ້າ ຈັກແລ້ວ ຊິປ່ຽນຄຣີມອີກບໍ່? ບໍ່ປ່ຽນແລ້ວເນາະ. ບໍ່. ໃຊ້ຕົວນີ້ໄປເບິ່ງກ່ອນເນາະ. ກັບເທົ່າໃດ? 80. ກັບໜຶ່ງໃດ? ອໍ ມັນເປັນກ່ອງສ່ຳນີ້ແມ່ນບໍ່? ຄຣີມອັນນັ້ນນະ ເຫັນເຂົາຣີວິວຫຼາຍຢູ່. ຈັກໜ້ອຍກໍເຊົາ ຈັກໜ້ອຍສິວລົງແລ້ວກໍໃສອອກລະ. ບໍ່ສຳບາຍບໍ່? ຟັງສຽງຢາກຄືແບບເປັນຫວັດເນາະ. ບໍ່. ຈັກເປັນອັນນີ້ຫວາ? ຕາແພງແທ້. ໄປກັບກ່ອນພີ່ນ້ອງ ມາຢື້ຢາມຖາມຂ່າວ ດົນໆຈັ່ງມາຖາມເທື່ອໜຶ່ງ ຖາມຂ່າວເທື່ອໜຶ່ງ. ໄປກ່ອນເດີນ້ອງເດີ. ໂອ້ ເພິ່ນມີຫ້ອງນ້ຳມີຫຍັງໃໝ່ໝົດແລ້ວໃດ໋. ເອົາ ດຽວເຮົາອອກເດີນທາງພີ່ນ້ອງ ກັບຄືນບົວລະພາ ເພາະວ່າເຮົາຍັງມີນັດຢູ່ເມືອງບົວລະພາຢູ່. ໂອ້ຍ ໜ້ອຍໜຶ່ງ. ດົນໆ ດົນໆຈັ່ງມາແວະນ້ອງເທື່ອໜຶ່ງເນາະ. ກະຍັງເໝືອນເດີມ ສຳລັບຟີລບັນຍາກາດອີ່ຫຍັງຕ່າງໆ ກະຍັງຄືເກົ່າ. ອັນນີ້ຫາງປາດູດນ້ຳເດ້ເນາະ. ເອີ ຫາງນາກເນາະ ເພິ່ນເອີ້ນຫາງນາກ ຫາງພະຍານາກ. ເອົາແຂ້ງນີ້ເອົາມາໃຫ້ຫຍັງ? ອັນນີ້ເອົາມາໃຫ້ຫຍັງ? ມາເຮັດຫ້ອງນ້ຳ. ອໍ ຕຽມເພິ່ນໃຫ້ເຮັດຫ້ອງນ້ຳ ເພິ່ນສະໜອງແຂ້ງອັນນີ້ໃຫ້ ແລ້ວກະມີຫົວວິດ ມີສັງກະສີ ມີຊີເມັນ ແມ່ນບໍ່? ແມ່ນແລ້ວ. ມີເຫຼັກຕະປູ ສຳລັບຊາວບ້ານກະຈະປະກອບສ່ວນທາງດ້ານເຫື່ອແຮງຂຸດຫ້ອງນ້ຳເນາະ. ເຈົ້າ ແລ້ວກະຝາຄັ້ງແມ່ນບໍ່? ແມ່ນ. ເສົາເດ? ເສົາ ເພິ່ນໃຫ້ບໍ່? ເອງ. ເສົາເຮົາເຮັດເອງ ເຮົາເອົາໄມ້ກໍໄດ້ເນາະ. ໄມ້. ເອີ ເຮົາເອົາໄມ້ ເພິ່ນກໍສະໜອງແຂ້ງ ຫົວວິດ ຊີເມັນ ຊີເມັນສາມເປົາແມ່ນບໍ່? ຊີເມັນສາມເປົາ ແຮ່ຊາຍ ແລ້ວເພິ່ນເອົາມາລົງວັງດຽວ. ແລ້ວເຮົາໄປເອົາມາເຮັດໃຫ້ມັນສຳເລັດ. ຊິຕຽມແຜນຊິເຮັດຢູ່ໃສນີ້? ຂຸດຢູ່ໃສ? ພຸ້ນແຫຼະ. ທາງຫຼັງພຸ້ນເນາະ. ທາງຫຼັງ. ທາງສວນນີ້. ໂອ້ ກໍດີເດ້ພີ່ນ້ອງ ມີໂຄງການດີໆແບບນີ້ເຂົ້າມາໃນໝູ່ບ້ານ ກໍຊາວບ້ານກໍຊິໄດ້ມີວິດຖ່າຍຈົນເບິດທຸກຄົວເຮືອນ ໄດ້ເບິດທຸກເຮືອນເລີຍແມ່ນບໍ່? ສະແດງຄວາມດີໃຈນຳພີ່ນ້ອງຊາວບ້ານໃໝ່ວັງເງືອກ. ເອົາໄປໄປສັງອັນນີ້? ອັນນີ້ເອົາໄປເຮັດສັງ? ໄປຍັດເຫຼົ້າ. ອໍ ຍັດເຫຼົ້າ ຕຽມດອງແລ້ວບໍ່? ຕຽມເອົາລູກໃພ້ແລ້ວບໍ່? ເອີ. ຕຽມເອົາລູກໃພ້ລູກເຂີຍແລ້ວເນາະ. ເອີ ຍັດເຫຼົ້າໄວ້ໄດ໋. ຄັນໄດ້ລູກໃພ້ລູກເຂີຍແລ້ວຕຽມແລ້ວໄດ໋ພີ່ນ້ອງເອີຍ. ເອີ. ເບິ່ງບັນຍາກາດຢູ່ບ້ານໃໝ່ວັງເງືອກ ມາກະດົນເຕີບແລ້ວ. ມາແຕ່ກ່ອນນີ້ເພິ່ນຊິມີຕຳເຂົ້າໃນຊ່ວງແລງໆ ແບບນີ້ເພິ່ນຊິຕຳເຂົ້າ ແຕ່ຊ່ວງນີ້ນີ້ເບິດແລ້ວພີ່ນ້ອງ. ເຂົາເຈົ້າຊື້ໂຮງສີນ້ອຍມາປັ່ນຈົນເບິດລະ. ເຂົາເຈົ້າຊິບໍ່ຕຳລະ ບໍ່ໄດ້ຍິນເລີຍ. ແຕ່ກ່ອນນີ້ສ່ຳນີ້ນີ້ໄດ້ຍິນສຽງຕຳປຸ້ງປັ້ງປຸ້ງປັ້ງເລີຍ. ສະບາຍດີ ສະບາຍດີພໍ່. ຫາກະເຫັນດົນແລ້ວບໍ່ໄດ້ມາຢ້ຽມ. ເອີ ດົນແລ້ວລະ ແຕ່ວ່າ ເອີ ວຽກທາງອື່ນຫຼາຍແຮງ ວຽກຊ່ອຍເຫຼືອແດ່ ອີ່ສັງແດ່. ເອີ ມາເຫັນງວດນີ້ກະເຫັນຫ້ອງນ້ຳເນາະ ຫ້ອງນ້ຳເພິ່ນກະເອົາມາໃຫ້. ລາວເຮັດໃຫ້ ສາທຸບຸນຄຸນ. ບຸຕິໂຕກໍໄດ້ ມັນກໍໄດ້ ມັນເຮັດ ກໍໄດ້ຍ່າງຫ້ອງແດ່ ອີ່ຫຍັງແດ່ເນາະ. ກໍ ໂອ້ ເອີ ດົນແລ້ວບໍ່ໄດ້ເຫັນນ້ອງ ບໍ່ໄດ້ມາຢາມນ້ອງ ກໍເລີຍ ອ້າຍ ເອົາຜົວແລ້ວບໍ່ ແຕ່ງງານແລ້ວບໍ່ ໂອ້ຍ ໃຜເອົາລູກເອີຍ ບໍ່ມີໃຜເອົາດອກ. ພໍ່ນ້ອງອາລິດ. ພໍ່ລະ ເອີ ສະບາຍດີ. ດົນແລ້ວບໍ່ໄດ້ມາຫາເພິ່ນ ດົນເຕີບອີ່ຫຼີ ເກືອບ 2 ປີເນາະ. ເອີ. ເກືອບ 2 ປີທີ່ວ່າບໍ່ໄດ້ມາຫາ. ມື້ນີ້ກໍຖືໂອກາດມາຢ້ຽມຢາມຖາມຂ່າວ ກະຊື້ເຂົ້າຕົ້ມເຂົ້າໜົມມາຕ້ອນ ພໍດີມາວຽກຢູ່ບົວລະພານີ້ ກໍເລີຍຕັດສິນໃຈແລ່ນມາ. ໂດຍ ໂດຍ. ເພາະເສັ້ນທາງກໍໂອເຄຢູ່ ກໍສະດວກເນາະ ແຕ່ມັນຢາກມີຂີ້ຝຸ່ນເທົ່ານັ້ນຊື່ໆເນາະ. ຂີ້ຝຸ່ນ ແຕ່ຢູ່ເຮືອນນ້ອງອາລິດນີ້ຍັງໄຄໄດ໋ ທີ່ວ່າມັນຢູ່ຫ່າງໄກຈາກເສັ້ນທາງ. ຈາກເສັ້ນທາງ. ຖ້າຢູ່ແປະທາງນີ້ ໂອ້ໂຫຍ ພໍ່ເອີຍແມ່ເອີຍ ຂີ້ຝຸ່ນຕຸ້ມໂລດລະ. ກະສູ້ໆໄປນຳກັນພີ່ນ້ອງ ຊ່ຳຊາໄດ້ທາງດຳ ອີກບໍ່ດົນກໍໜ້າຊິໄດ້ທາງດຳລະ. ນັ້ນແຫຼະເດີ ລູກກັບກ່ອນເດີບັດນີ້ເດີ. ກິນເຂົ້າບໍ່ລະລູກ? ກິນເຂົ້າ ໄດ້ແລ້ວເດ້ ໄດ້ແລ້ວເດ້. ຂຶ້ນແລ້ວ ເພິ່ນແຕ່ງ ແມ່ນ ເພິ່ນແຕ່ງເຂົ້າແຕ່ງຫຍັງລະ ກໍຂອບມົກຂອບໃຈຫຼາຍໆ. ໃຫ້ຢູ່ດີມີແຮງເຖາະເຈົ້າກະຄືເກົ່າ. ສຸຂະພາບແຂງແຮງລະຖືວ່າເປັນລາບອັນປະເສີດ. ໂດຍ ດີທີ່ສຸດລະ. ຄືມິດຈີຫຼີເນາະ. ຖາມຕຸກຕຸກ ເຮົາກໍບໍ່ຈັກເດ້ ມັນກໍໄປວຽກມັນ. ໄປວຽກໃຜວຽກມັນ. ວຽກໃຜວຽກມັນ. ກໍມາ ແຕ່ເຮົາກໍບໍ່ໄດ້ຕິດຕໍ່ກັນ. ເຮົາວ່າ ໂອ້ ລູກເຮັດຫຍັງເດ້ ເຮົາວ່າ ບໍ່ຖືກໃຈບໍ່ ພໍ່ເວົ້າບໍ່ຖືກບໍ່? ບໍ່ໄດ້ມີອີ່ຫຍັງດອກ ກໍຍັງຮັກແພງກັນຄືເກົ່າ. ດົນໆມາວຽກ ມັນຊ່ວງໜຶ່ງຫັ້ນ ມັນເສັ້ນທາງມັນກໍໄປຍາກອີ່ຫຼີເນາະ. ມັນຍາກ ເພິ່ນປັບປຸງແລ້ວເດ້ດຽວນີ້ ເພິ່ນປັບປຸງປ່ຽນແປງລະ. ໂອ້ ໝູ່ຊວນກໍບໍ່ໄປເນາະ. ໄປນະ. ແມ່ນ ກໍອົງບໍ່ມັກໄປ ຄືນ້ອງອາລິດຊິ ຄັນຊິວ່າໜຶ່ງກໍເວົ້າລາວກໍຍັງບໍ່ເກັ່ງຫັ້ນນະ. ມັນບໍ່ເປັນເວົ້າລາວ. ບໍ່ເປັນເວົ້າ. ຄືອາຕຸກໄປ ໂຕບໍ່ເປັນເວົ້າເລີຍ ຈັກມັນເປັນແນວໃດ ໂຕສອນເອົາລູກເອີຍ ຄົນປຶ ຄົນບໍ່ໄດ້ຮຽນ. ເຂົາ ໂອ້ ເວົ້າບໍ່ເປັນ ເຫັນບໍ່ ເປັນຫຍັງ ອັນ ບາງເທື່ອ FC ລາວວ່າ ລາວບໍ່ພໍໃຈບໍ່ ອັນນັ້ນບໍ່ແມ່ນພີ່ນ້ອງ. ບໍ່ແມ່ນ ບໍ່ເປັນເວົ້າ. ຄືເວົ້າລະເວົ້າປຸດໆໆ ແບບຊີ້ຫັ້ນນະ. ອັນນີ້ນະ ນັ້ນແຫຼະ ແບບຊີ້ນະ ແບບສະໄຕຂອງເພິ່ນ ຊິມາເວົ້າຫວານວ່າໂດຍ ອັນນັ້ນນີ້ແຫຼະ ມັນຍາກສຳລັບອາລິດ. ໃຜກໍຊິຮູ້ດອກ ດີລະ ລາວຍັງອັນປິ່ນໜ້າມາລົມຈັ່ງຊີ້ຫັ້ນນະເນາະ. ບໍ່ຊັ້ນລາວກໍມຸບຢູ່ເດ ເຂີນອາຍ. ອັນນີ້ກໍພໍ່ນ້ອງອາລິດ ກໍເພິ່ນຈົ່ມວ່າເປັນຫຍັງບໍ່ຕຽງຄຳຄືບໍ່ມາຈັກເທື່ອ ທີ່ຈິງ ກໍຄຽດຊັງພໍ່ເວົ້າບໍ່ ນີ້ນັ້ນບໍ່ ເຮົາເວົ້າ ເຮົາຄືພໍ່ກໍຄືໃຈດີດອກ ບໍ່ໄດ້ເວົ້າ ບໍ່ໄດ້ເວົ້າຫຍັງໃຫ້ດຽວນັ້ນ. ໂອ້ຍ ທີ່ຈິງຫັ້ນກະວຽກງານເນາະ ມັນກະຫຼາຍ ຄືໃນຊ່ວງປີຜ່ານໆມາ ສ່ວນໃຫຍ່ລູກຈະໄປໄທ. ລູກຈະຂ້າມໄປທາງຝັ່ງໄທພຸ້ນສ່ວນຫຼາຍ. ມາບົວລະພານີ້ ຊິວ່າຈັ່ງໃດ ມາຕັ້ງແຕ່ຕອນມາແວ່ອາລິດ ແລ້ວກະໄປຫ້ວຍແຮດ ຕັ້ງແຕ່ຕອນນັ້ນພຸ້ນແຫຼະ ແລ້ວກະບໍ່ໄດ້ມາເລີຍ. ຄັນມາມັນກະຕ້ອງໄດ້ໄປຫຼາຍບ່ອນຫັ້ນນະພີ່ນ້ອງ ແຕ່ວ່າຢູ່ຈຸດນີ້ກະເສັ້ນທາງມັນຫາກະສະດວກ. ສະດວກຢູ່. ຄັນຍາມຝົນນີ້ ໂອ້ ຕັດໄປເລີຍ. ໂອ້ ຍາມຝົນນີ້ໄປບໍ່ໄດ້ນີ້ ເດືອນນີ້ເດືອນໜ້ານີ້ເບິ່ງຢູ່ພຸ້ນ ເຂົາແກ່ກ້ອນຫີນນີ້ ຂີ້ຝຸ່ນບາດນີ້ເນາະ. ຂີ້ຝຸ່ນ ເປັນຫຍັງດອກ ຍາມນີ້ກໍຂີ້ຝຸ່ນນະ ໄຄແນ່ ແຕ່ບໍ່ມີຜູ້ໃດຕຳເຂົ້າແລ້ວເນາະ ຊ່ວງນີ້ເນາະ. ບໍ່ມີແລ້ວ ລູກເຂົາຊິເອົາຈ້າງ ຖືວ່ານ້ອງ ຕາມລູກເອີຍ ນ້ອງອາລິດກໍຖືວ່າສົມບູນຂຶ້ນຫຼາຍເຕີບແລ້ວ ເພາະວ່າທັງມີໂຮງສີເຂົ້າ ກໍບໍ່ໄດ້ຕຳ ນ້ອງກໍຊິມີເວລາໄປເຮັດແນວອື່ນ ແຕ່ກໍຍັງເຮັດວຽກເຮືອນວຽກຊານ ເຮັດໄຮ່ເຮັດສວນ ໄດ້ມານີ້ກໍສ່ຳນີ້ນີ້ ເຮັດກິນ ກິນເຂົ້າແລ້ວກໍນອນ ສ່ຳນັ້ນ ສ່ຳນັ້ນ. ແມ່ນແຕ່ບຸນອີ່ຫຍັງກໍພໍ່ເພິ່ນວ່າບຸນຢູ່ໃນບ້ານນີ້ນະ ດອງຢູ່ໃນບ້ານເນາະ. ດອງໃນບ້ານກໍມັນບໍ່ລົງໃຫ້ດຽວນີ້ ລົງແລ້ວນີ້ມັນຫຶ່ນໄປ ໂອ້ ຢູ່ແລ້ວເຂົາວ່າໄປ ມັນຈະໄດ້ເຂີຍ ໂອ້ ເຮົາລ້ຽງລູກກໍລ້ຽງໃຫ້ໝູ ບໍ່ແມ່ນເຮົາຈະເອົາ ເຮົາວ່າບໍ່ໄດ້ ເຂົາມາຫາດຽວກໍເອົານະ ໃຜຫ້າມ ເຮົາວ່າ ໂອ້ ແມ່ນ ແມ່ນໄດ໋ ມັນບໍ່ຢາກເອົາເນາະ. ໂອ້ ໃຈດີເລີຍພໍ່ ບໍ່ດີແນວໃດ ເຮົາວ່າ ໝູລ້ຽງໃຫ້ເຮົາ ເຮົາລ້ຽງໃຫ້ໝູລູກ ເນາະ. ແລ້ວແຕ່ຄວາມພໍໃຈ ເປັນຫຍັງ ແລ້ວແຕ່ຄວາມພໍໃຈຂອງລູກຂອງເຕົ້າ. ເປັນແນວນັ້ນກໍບໍ່ ໂອ້ຍ ນີ້ເປັນ ບໍ່ອື່ນເຂົາໄປກໍຍັງໝົດແລ້ວ. ແຕ່ຈຸດນີ້ນີ້ເພິ່ນກໍຍັງໃຊ້ນ້ຳຢູ່ຈຸດໜຶ່ງ ຢູ່ທາງນັ້ນເພິ່ນກໍຍັງມີໃຊ້ຄັນໂຍກຢູ່. ຄັນໂຍກ ຍັງມີບາງຄອບຄົວເຂົາເຈົ້າກໍຍັງຫາບ ຫາບເອົາ. ແຕ່ນ້ອງນີ້ໄດ້ມີນ້ຳສ້າງ ມີນ້ຳສ້າງ ໃຊ້ໄດເນາະ ໃຊ້ໄດຈຸ່ງດຽວຫັ້ນ ຈຸ່ງດຽວ ແບບຊັ້ນແມ່ນບໍ່? ອໍ ເຈາະແພງບໍ່? ໂຄງການ ໂຄງການເຈາະໃຫ້ເນາະ ເຈາະໃຫ້ແລ້ວນ້ຳບໍ່ງາມ ແລ້ວເຂົາປະ ເຂົາປ່ຽນແບຕົວໜຶ່ງ. ອໍ ນ້ຳຂຸ່ນ ນ້ຳຂຸ່ນ ບັດນີ້ລະເຮົາມາເຮັດເອົາເນາະ. ກະໂຊກດີໄປເດີ ແບ້ໂຕດຽວ ປ່ຽນເອົາແບ້ໂຕດຽວເດ້. ດຽວ ເຮືອນໂຕນີ້ປ່ຽນ. ເອົາໄກເພິ່ນເດ້ເນາະ ໄກເພິ່ນເດ້. ເອົາ ລູກເຕົ້າກໍເດີ ບັດນີ້ເດີ. ໄປນອນບົວລະພາສອງຄືນ. ມາວຽກນຳວົງດົນຕີເດ້. ຊິອອກມາ ຢ້ານວ່າລູກມັນບໍ່ຖືກຫູ ເວົ້າໂລດ ພໍ່ເວົ້າບໍ່ຖືກແລ້ວເວົ້າໂລດ ບໍ່ເປັນຫຍັງ. ບໍ່ ຍັງຮັກ ຍັງຮັກຍັງແພງຄືເກົ່າ ນັບຖືເປັນອ້າຍເປັນນ້ອງ ເປັນພໍ່ເປັນແມ່ຄືເກົ່າແຫຼະ ພີ່ນ້ອງເອີຍ. ຈັ່ງໃດກໍຝາກຄວາມຮັກຄວາມແພງ ດົນໆ ຈັ່ງມາຢື້ຢາມກັນເທື່ອໜຶ່ງ. ກະເຈົ້າໄປຖ່າຍເຮັດແນວໃດເຈົ້າ ຕາມເຈົ້າຄຸນລະດູມັນ ຕາມໃຈເຈົ້າ. ເອົາ ຢ້ານໆ ບໍ່ພໍເວົ້າແນວນີ້ແນວນັ້ນ ຢ່າຢ້ານ. ມາ ເຈົ້າຄືເຫັນມັນແຫຼະ ຕາມໂຕຫັ້ນ. ເວົ້າຊິອ້າຍຕຸກ ຕາມເຊົາອ້າຍຕຸກນະ ເປັນຫຍັງໃດພໍ່. ທີ່ຄັນຊິເວົ້າໜ້ອຍໜຶ່ງນະ ທີ່ພວກເຮົາເດີນທາງມານີ້ ກໍບໍ່ໄດ້ຫວັງອີ່ຫຍັງຫຼາຍນະ. ສ່ວນໃຫຍ່ແລ້ວກໍມາ ມັນກໍເປັນການຊ່ອຍນ້ອງອີກຊ່ອງທາງໜຶ່ງເນາະ. ທຸກຄົນ ບໍ່ວ່າແຕ່ບ່າວຕຸກ ບໍ່ວ່າແຕ່ບ່າວຕຽງ ຖ້າວ່າທ່ານໃດທີ່ຈະມາຖ່າຍທຳນ້ອງບໍ່ຊີ້ ຢ່າງໜ້ອຍກໍຍັງມີຄ່າເຫັນໃຈຢູ່ແລ້ວເນາະ. ຜູ້ໃດກໍເອົາໃຫ້ນ້ອງຢູ່ແລ້ວຫັ້ນນະ. ຖ້າວ່າມີຄົນຫາກມາຫຼິ້ນມາທ່ຽວ ຫຼືວ່າໄດ້ມາທາງນີ້ກໍມາແວະ ນ້ອງກໍຢ່າງໜ້ອຍກໍຍັງໄດ້ຊ່ອຍຄ່າເຂົ້າແປ້ງນ້ຳແດງຂອງນ້ອງເນາະ. ຄຣີມທີ່ຈະມາທາໜ້າກໍໄດ້ຊື້ ລິບສະຕິກທີ່ຈະມາທາປາກກໍໄດ້ຊື້. ຖ້າວ່າພວກເຮົາຫາກມາແວ່ ພວກເຮົາກໍມີນ້ຳຈິດນ້ຳໃຈໃຫ້ຢູ່ແລ້ວ. ໂອເຄເດີພໍ່ເດີ ກັບກ່ອນບັດນີ້. ໂດຍ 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 ເອົາ ດີມີແຮງ ແຂງແຮງ ແຂງແຮງ. ໂດຍ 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 ກັບກ່ອນ. ຫາແວ່ຢູ່ເດີ.